ເອົາມາເບິ່ງອັນນັ້ນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສະບາຍດີພໍ່ແມ່ພີ່ນ້ອງ. ສະບາຍດີຕອນແລງ, ຕອນນີ້ກໍເວລາ 4 ໂມງແລງ. ເຮົາພາອາເອື້ອຍຂຶ້ນມາໄຮ່. ຈຸດປະສົງວັນນີ້ເຮົາຂຶ້ນມາກະມານອນຖຽງໄຮ່ຫັ້ນແຫຼະ, ມາພັກຜ່ອນເບິ່ງບັນຍາກາດຕອນແລງໆ ຫຼືວ່າຕອນກາງຄ່ຳກາງຄືນ. ເພາະວ່າດົນແລ້ວເຮົາບໍ່ໄດ້ພາອາເອື້ອຍມານອນຖຽງໄຮ່, ກໍເລີຍວັນນີ້ມີໂອກາດເນາະ ພາມານອນຢູ່ນີ້ ແລ້ວກໍມາອາບນ້ຳຫ້ວຍເຢັນໆເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນຄ່ຳຄືນນີ້. ອະນາໄມໃຫ້ສະອາດ ເພາະວ່າດົນແລ້ວເຮົາບໍ່ໄດ້ຂຶ້ນມານອນ. ຂາດແລ້ວ. ລ້ຽງໝູກັບອັນຫົວມັນ ຂຸດເອົາໃໝ່ໆ ເພາະວ່າປົກກະຕິນີ້ເຮົາລ້ຽງໝູຢູ່ບ້ານນີ້ ເຮົາປອກເປືອກແລ້ວກໍຕຳໆໆໃຫ້ໝຸ່ນ ແລ້ວຈຶ່ງຄ່ອຍມາລ້ຽງກັບອັນຮຳ. ແຕ່ວ່າໝູໂຕນີ້ນີ້ມັນບໍ່ກິນ ເຮົາຕົ້ມກໍຄັ້ງໜຶ່ງສອງເທື່ອແລ້ວ ເຮົາຕົ້ມ ແຕ່ວ່າມັນບໍ່ຍອມກິນ. ກໍເລີຍລອງລ້ຽງວິທີນີ້ ເຮົາເບິ່ງວ່າມັນພໍກິນໄດ້. ເຫັນບໍ່ ເຮົາລ້ຽງແບບນີ້ມັນກິນ. ກ່ອນທີ່ເຮົາຈະຈູດໄຟຢູ່ນີ້ນີ້ ເຮົາເອົາໄກ່ເຂົ້າລົກກ່ອນ ເພາະວ່າເຮົາຈູດໄຟ ເວລາເຮົາທຳອາຫານການກິນຢູ່ນີ້ມັນຍາກ ໄກ່ມັນມາ ເຫັນບໍ່? ເກືອຢູ່ນອກກ່ອນ ແລ້ວຈຶ່ງເກືອໄປໃນລົກ. ໂອ້ ມັນເຂົ້າເລີຍເດ້ ໂຍນເລິກໆ ມັນຈຶ່ງເຂົ້າໄປໃນ. ມັນເຂົ້າເບິດແລ້ວ ມີແຕ່ເຮົາຊິປິດປະຕູໄວ້. ເຮົາລ້ຽງໝູແລ້ວນີ້ ເຮົາມາຈູດໄຟເລີຍ. ສ່ວນເປັດນີ້ແມ່ນເຮົາບໍ່ໄດ້ເອົາອີ່ຫຍັງມາລ້ຽງ ເພາະວ່າໂຕເຮົາລ້ຽງຕອນທ່ຽງກໍຍັງຄືເກົ່າເນາະ. ປາດໂທ້ ອາກາດເຢັນທຸກຄົນ. ຮະ ຟັງເບິ່ງນັ້ນ ຝົນຕົກແລ້ວ. ຢ້ານວ່າຝົນນັ້ນນີ້ມັນຊິມາຮອດນີ້ແຫຼະທຸກຄົນເອີຍ. ເຮົາຊິເກັບເອົາອັນນັ້ນ ມະເຂືອເນາະ ເກັບມະເຂືອ ເພາະວ່າເຮົາບໍ່ໄດ້ເອົາຜັກມາຈາກບ້ານ ເກັບມະເຂືອຢູ່ນີ້ມາຕົ້ມກັບຊີ້ນໄກ່ທີ່ເຮົາຕາກແຫ້ງ. ມະເຂືອນີ້ມີຫຼາຍທຸກຄົນເອີຍ ນີ້ ຕົ້ນໜຶ່ງນີ້ມັນມີໝາກຫຼາຍ. ພຸ້ນ ໝາກໃຫຍ່ ເກັບເອົາໝາກໃຫຍ່ນີ້ ສອງໝາກໜ້າຈະພໍແລ້ວ. ມະເຂືອແບບນີ້ນີ້ມັນເກີດຢູ່ເນາະ ມັນມີໝາກ ສ່ວນມະເຂືອມົນໆ ມັນບໍ່ຄ່ອຍເກີດປານໃດ ເຮົາປູກ. ຝົນມາຮອດ ຝົນມາຮອດທຸກຄົນເອີຍ. ຖ້າວ່າລົມແຮງ ອາດຈະບໍ່ຕົກອີກ. ໂອ້ ເບື້ອງນັ້ນນີ້ຕົກໜັກຄືກັນເດ້ທຸກຄົນ. ລ້າງໝໍ້ກ່ອນ ດົນແລ້ວບໍ່ໄດ້ໃຊ້ງານ ໝໍ້ກໍດຳແຮງ. ໝໍ້ນີ້ນີ້ເຮົາປະຢູ່ຖຽງໄຮ່ນີ້ໂດຍສະເພາະເລີຍ. ນີ້ ເອົາອັນນັ້ນ ໃບຫົວສີໄຄມາຖູ ເພື່ອມັນອອກອັນນັ້ນ ແບັກເຕເຣຍທີ່ມັນຕິດໃນໝໍ້. ໃສ່ຫົວສີໄຄລົງໄປກ່ອນ. ຊີ້ນໄກ່ຕາກແຫ້ງ. ໂຕນີ້ນີ້ເອົາລົງກ່ອນ ຖ້າວ່າເຮົາເອົາລົງຊ້ານີ້ ເນື້ອມັນແຂງໆ. ສ່ຳນີ້ແຫຼະ ໃສ່. ໃສ່ນ້ຳປາໃຫ້ມັນນົວດີ. ເຮົາຕົ້ມໄວ້ຂອງກິນກ່ອນ ເຮົາຊິພາກັນໄປອາບນ້ຳ ຢ້ານວ່າອາກາດມັນມືດຈັກໜ້ອຍມັນຊິຍາກ. ຂອງກິນນີ້ເຮົາຕົ້ມໄວ້ນີ້ນີ້ແຫຼະ ພໍດີກັບມາແຕ່ອາບນ້ຳສຸກເລີຍ. ຊ່ວງນີ້ນີ້ 6 ໂມງກໍຍັງບໍ່ທັນມືດ. ຖ້າວ່າເປັນຊ່ວງທີ່ມືດໄວນີ້ 6 ໂມງນີ້ມືດແລ້ວ. ສະຫົວກ່ອນ. 3-4 ວັນສະຫົວເທື່ອໜຶ່ງ. ເຫຼືອນັ້ນນີ້ເຮົາໃຊ້ສະບູກ້ອນນີ້ແຫຼະ. ເຮົາໃຊ້ແຊມພູນີ້ 3-4 ວັນຕໍ່ເທື່ອ. ຄັນເຮົາໃຊ້ແຕ່ສະບູກ້ອນກະມັນ ອັນນັ້ນມັນມີຂີ້ໄຄໃນຫົວເຮົາ. ສະບູຈີກໃໝ່. Rak pajah picak sampai sak anu kau kelap. ເຢັນສົດຊື່ນ. ຂອງກິນທີ່ເຮົາຕົ້ມໄວ້ກໍສຸກພໍດີ ປົງອອກເລີຍ. ເຮົາອາບນ້ຳແລ້ວນີ້ ເຮົາມາເຮັດຕໍ່ຂອງກິນ. ເຮົາຊິຕຳສົ້ມ ສົ້ມໝາກແຕງ. ສ່ວນອາເຕື້ອນີ້ຍັງອາບນ້ຳບໍ່ທັນແລ້ວ ເພາະວ່າເພິ່ນສະຫົວຄ່ອນຂ້າງດົນ. ເຮົາມາກ່ອນນີ້ເຮັດກ່ອນ. ມື້ນີ້ມັນເນົ່າ. ສ່ຳນີ້ແຫຼະ ໃສ່ໝາກເຜັດ ໃສ່ຫຼາຍກໍເຜັດເກີນໄປ. ສ່ສອງກີບ. ຂ້ອຍຊິຕຳສົ້ມ ສ່ວນອາເຕື້ອຍນີ້ເຮັດຊຸບຜັກ. ຜັກເຮົາຕົ້ມໄວ້ຮຽບຮ້ອຍ ຜັກຫຶນ ລົດຊາດຄ່ອນຂ້າງຂົມ. ບໍ່ໄດ້ເອົາກະປິມານຳ ໃສ່ແຕ່ປາແດກກັບນ້ຳປາ. ຖ້າວ່າເຮົາຕຳສົ້ມ ເຮົາໃສ່ກະປິນີ້ ຮູ້ສຶກວ່າມັນຄັກເດ້ທຸກຄົນ. ປາແດກຕອນນີ້ເຮົາບໍ່ປານໃດ ບໍ່ຄັກ ຮູ້ສຶກວ່າມັນກິນແບບແປກໆ. ມັກສຸດນີ້ແມ່ນນ້ຳປານີ້ແຫຼະ ນ້ຳປາກັບກະປິ. ຜູ້ມັກຜູ້ຊອບແຕ່ລະຄົນມັນບໍ່ຄືກັນ. ບາງຄົນກໍມັກກິນປາແດກຕອນ. ບີບໝາກນາວໃສ່. ໃສ່ໝາກແຕງລົງເລີຍ. ສຳລັບແຈ່ວທີ່ເຮົາປຸງຊຸບນີ້ແມ່ນແຈ່ວໝາກງາ ແລ້ວກໍຜັກຫອມນີ້ແມ່ນຫອມມົນ ຜັກບົ່ວທີ່ເຮົາໃສ່. ຖອກບາດດຽວເລີຍ. ເຂົ້າເຈົ້າກິນຕອນແລງວັນນີ້. ຖືວ່າຮຽບຮ້ອຍສຳລັບອາຫານຕອນແລງວັນນີ້ ໄດ້ແຕ່ສົ້ມຕຳ ຊຸບຜັກ ແລ້ວກໍແກງອັນໝາກເຂືອໃສ່ຊີ້ນແຫ້ງ. ຈັດພາເຂົ້າຮຽບຮ້ອຍ ມີແຕ່ເຮົາຊິລົງມືກິນເຂົ້າ. ເອົາ ມາ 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 ທຸກຄົນມາກິນເຂົ້າແລງນຳກັນ. ກິນ. ງຽບ ບໍ່ຍິນສຽງຂຽດຮ້ອງ. ສົ້ມຕຳນີ້ເໝາະສຸດເລີຍກັບອັນເຂົ້າຈ້າວ. ເຜັດຂະໜາດທຸກຄົນເອີຍ ສົ້ມຕຳ. ຮູ້ສຶກວ່າກິນເຂົ້າຕອນແລງວັນນີ້ນີ້ແຊບທີ່ສຸດເລີຍ ແລ້ວກໍອີ່ມເຕັມທີ່. ກິນເຂົ້າແລ້ວກໍນັ່ງພັກຜ່ອນກ່ອນ ແລ້ວຈຶ່ງຄ່ອຍອອກໄປຍ່ຽງເບິ່ງໜູ ໜູທີ່ມັນມັກຂວດກິນອັນນັ້ນ ຕົ້ນເຂົ້າ. ບໍ່ຮູ້ວ່າເຮົາຊິເຫັນຫຼືບໍ່ ຂຽດ ມັນມີສອງສາມໂຕທີ່ມັນຮ້ອງໃນໜອງ. ແມ່ນແຕ່ເຮົາຊິອອກໄປຍ່ຽງໄປເບິ່ງນຳກັນເລີຍ ເຮົາວ່າເຮົາຊິເຫັນຫຼືບໍ່. ຊ່ວງເຮົາປູກເຂົ້າໃໝ່ໆ ເຂົ້າມັນກຳລັງອອກປະມານສ່ຳນີ້ ໜູນີ້ໂຄດຫຼາຍ ແຕ່ວ່າຕອນນີ້ນີ້ຕົ້ນເຂົ້າມັນສູງແລ້ວ. ອີກຢ່າງເຮົາກໍເສຍຫຍ້າໄປແລ້ວແຫຼະເດ້ ຖ້າວ່າເຮົາບໍ່ເສຍຫຍ້ານີ້ແຮ່ງມັນມາກັດຫຼາຍ. ໃບເຂົ້ານີ້ຕິດອັນນັ້ນ ນ້ຳໝອກ. ເຮົາມາເບິ່ງອັນນັ້ນ ເປັດມັນເຂົ້ານອນຢູ່ໃນ. ໂອ້ຍ ບັດເຮົາມາມັນບໍ່ໄດ້ນອນ. ສຳລັບລູກເປັດນີ້ເຮົາບໍ່ໄດ້ເຮັດອັນນັ້ນ ປະຕູທີ່ເຮົາປິດ ປະໄວ້ເລີຍແບບນີ້ສະບາຍ ມັນເຂົ້າມັນອອກ. ສຽງຂຽດ ຂຽດນ້ອຍ ແຕ່ວ່າເຮົາຍ່ຽງເບິ່ງບໍ່ເຫັນ. ເຮົາຍ່ຽງເບິ່ງໜູບໍ່ເຫັນທຸກຄົນເອີຍ. ຊ່ວງເຮົາປູກເຂົ້າໃໝ່ໆຫັ້ນ ບ່າວຍູບມາຍ່ຽງ ເພິ່ນໄດ້ສອງໂຕໜູ. ຊ່ວງນັ້ນນີ້ມັນກັດຕົ້ນເຂົ້ານີ້ຫຼາຍສຸດ ແຕ່ວ່າຕອນນີ້ໄຄແນ່ແລ້ວ. ເຮົາມາຍ່ຽງເບິ່ງກໍບໍ່ເຫັນພໍໂຕ. ເອື້ອຍປູຜ້າຫົ່ມ. ກຽມນອນແລ້ວທຸກຄົນເອີຍ. ນອນຟັງສຽງທຳມະຊາດສຳລັບຄືນນີ້. ຜ້າຫົ່ມນີ້ມີສອງຜືນ ແຕ່ວ່າເຮົາປົກຜືນດຽວ ເພື່ອເຮົານອນອຸ່ນ. ອັນນີ້ຜືນໜຶ່ງທີ່ຂ້ອຍມຸງອັນນີ້ ອຸ່ນດີເດ້ຜ້າຫົ່ມອັນນີ້ ມັນນຸ້ມ. ສຽງປືນ. ສົງໄສຄົນອອກຫາກິນ. ສ່ວນຫຼາຍຢູ່ບ້ານເຮົານີ້ເຂົາໃຊ້ປືນແກັບ ບໍ່ແມ່ນປືນແນວອື່ນດອກ. ຄັນເຮົາເອົາຜ້າຫົ່ມອັນນີ້ອອກນີ້ເຢັນ ປົກຜ້າຫົ່ມນີ້ອຸ່ນດີເລີຍ. ນອນຟັງສຽງຂຽດຮ້ອງໃນໜອງຫັ້ນ. ດົນແລ້ວບໍ່ໄດ້ມານອນຢູ່ຖຽງ. ອັນນີ້ອີກ ມານອນນຳກັນກັບອາເຕີຍຢູ່ຖຽງ.